ວງອັດຕະປືໄດ້ມີການຈັດພິທີສົມໂພດ ແລະ ມອບໂຄງການກໍ່ສ້າງຫໍຫຼັກເມືອງ, ເຊິ່ງເປັນສະຖານທີ່ສັກກາລະບູຊາ, ບ່ອນຈາລຶກສຶກສາຄົ້ນຄວ້າ ໃຫ້ປະຊາຊົນໄດ້ເຫັນຄຸນຄ່າ ແລະ ເປັນຄວາມຊົງຈຳທີ່ບໍ່ມີວັນຫຼົງລືມຕະຫຼອດກາລະນານ. ພິທີດັ່ງກ່າວໂດຍມີເຈົ້າຄະນະຝ່າຍພະສົງ ແລະ ທ່ານພົນໂທ ວັນທອງ ກອງມະນີ ເຈົ້າແຂວງອັດຕະປື, ມີອົງການປົກຄອງແຂວງ, ປະທານບໍລິສັດທີ່ໃຫ້ການສະໜັບສະໜູນໂຄງການກໍ່ສ້າງ, ບັນດາຄອບຄົວການນຳຂັ້ນສູນກາງ, ພ້ອມດ້ວຍການນຳຂອງແຂວງ ແລະ ມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ພິທີສົມໂພດຫໍຫຼັກເມືອງທີ່ແຂວງອັດຕະປື ເຊິ່ງເປັນສະຖານທີ່ສັກກາລະບູຊາ, ບ່ອນຈາລຶກສຶກສາຄົ້ນຄວ້າ ໃຫ້ປະຊາຊົນເຫັນໄດ້ຄຸນຄ່າ ແລະ ຄວາມຊົງຈຳທີ່ບໍ່ມີວັນຫຼົງລືມຕະຫຼອດກາລະນານນີ້. ທ່ານ ບຸນເສີດ ເສດທິລາດ ຮອງເຈົ້າແຂວງ ໃນນາມຄະນະຮັບຜິດຊອບຈັດງານສະເຫຼີມສະຫຼອງສົມໂພດຫໍຫຼັກເມືອງ ກ່າວເປີດງານບາງຕອນໃຫ້ຮູ້ວ່າ ການຈັດງານສະເຫຼີມສະຫຼອງສົມໂພດຫໍຫຼັກເມືອງອັດຕະປືໃນຄັ້ງນີ້ ເປັນເຫດການທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດ ແລະ ວັດທະນະທຳ ອັນເປັນຮີດຄອງປະເພນີທີ່ດີງາມຂອງຄົນລາວຊາວພຸດສາສະນິກະຊົນ. ຈາກປະຫວັດຄວາມເປັນມາ ແລະ ເຈດຈຳນົງຂອງປະຊາຊົນບັນດາເຜົ່າ ໄດ້ກາຍເປັນພະລັງອັນມະຫາສານ ໃນການສ້າງກຳລັງແຮງໃຫ້ທຸກພາກສ່ວນ ໄດ້ສຸມໃສ່ປະກອບສ່ວນທັງເຫື່ອແຮງສະຕິປັນຍາ, ທັງວັດຖຸ, ເງິນຄຳ ແລະ ອື່ນໆ, ນັບວ່າເປັນການເສຍສະຫຼະປະກອບສ່ວນອັນໃຫຍ່ຫຼວງຂອງທົ່ວປວງຊົນ ໃນການສ້າງຄຸນຄ່າທາງດ້ານວັດທະນະທຳ, ດ້ານຈິດໃຈ ໃຫ້ສູງສົ່ງຕໍ່ສັງຄົມ ແລະ ເພື່ອສ້າງຜົນງານໃໝ່ໃຫ້ແກ່ບ້ານເມືອງຂອງພວກເຮົາໃນປັດຈຸບັນ, ເປັນເອກະລັກໜຶ່ງທີ່ງົດງາມປະຈຳແຂວງ, ອອກແບບໂດຍ ກົມວິຈິດສິນ ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ຈາກນັ້ນໄດ້ມອບຮັບໂຄງການກໍ່ສ້າງຫໍຫຼັກເມືອງ ລະຫວ່າງບໍລິສັດວັງຕັດ ມາຍນິງ ກຣຸບ ຜູ້ຕາງໜ້າມວນຊົນຮັບຜິດຊອບດຳເນີນການກໍ່ສ້າງກັບອົງການປົກຄອງແຂວງອັດຕະປື. ໃນພິທີໄດ້ມີການຕັດແຖບຜ້າ, ຫຼັນຄ້ອງ 9 ບາດ ແລະ ປ່ອຍປຸມເປົ້າ ເພື່ອເປັນສິລິມົງຄຸນໃຫ້ແກ່ການມອບຮັບໂຄງການກໍ່ສ້າງຫໍຫຼັກເມືອງ, ພ້ອມທັງສືບຕໍ່ດຳເນີນພິທີທາງສາສະໜາ, ສູດປະລິດຕະມົງຄຸນ ແລະ ຟັງທຳມະເທດສະໜາສົມໂພດຫໍຫຼັກເມືອງ, ໄຫວ້ພະ, ຮັບສິນ, ຟັງທຳມະເທດສະໜາ, ຖວາຍປັດໄຈ, ເຄື່ອງໄທຍະທານຕ່າງໆ ແລະ ຄົບງັນສົມໂພດຕະຫຼອດຄືນ.